ຍາກອີ່ຫຼີເນາະ. ພວກທ່ານຮູ້ບໍ່ວ່າການຮຽນພາສາອັງກິດນັ້ນ ນອກຈາກເຮົາໄດ້ຄຳຄຳໜຶ່ງແລ້ວ, ເຮົາຕ້ອງເຮັດໃຫ້ຄຳຄຳນັ້ນກາຍເປັນຢ່າງອື່ນເນາະ. ຢ່າງເຊັ່ນ ເຮັດໃຫ້ມັນເປັນຄຳທີ່ວ່າບົ່ງບອກເຖິງການກຳລັງເຮັດ, ກຳລັງກະທຳ ຫຼື ບົ່ງບອກເຖິງວ່າມັນຍັງຈະເກີດຂຶ້ນ ຫຼື ບົ່ງບອກເຖິງວ່າມັນຈົບໄປແລ້ວເນາະ. ຕົວຢ່າງເຮົາ ຄຳງ່າຍໆ ຄຳວ່າ play ຫຼິ້ນເນາະ play. ເວລາທີ່ເຮົາໄດ້ຄຳວ່າ play ນີ້ນະ ມັນບໍ່ຈົບເທົ່ານັ້ນເນາະ, ເຮົາຕ້ອງໄດ້ຕື່ມ s ໃຫ້ມັນ ໃນກໍລະນີມັນໄປກັບຄຳຕົວຕັ້ງເປັນບຸລຸດທີສາມ ຈຳນວນນ້ອຍ ເປັນ she ຫຼື ເປັນ he ຫຼື ເປັນຊື່ຄົນ. ແລ້ວເຮົາຕ້ອງໄດ້ຕື່ມ ing ໃຫ້ມັນ ໃນກໍລະນີທີ່ເຮົາຢາກບອກວ່າຜູ້ໃດຜູ້ໜຶ່ງກຳລັງຫຼິ້ນ ຫຼືວ່າກຳລັງເຮັດສິ່ງນັ້ນຢູ່. ແລະ ເຮົາຕ້ອງໄດ້ຕື່ມ ed ໃຫ້ມັນ ໃນກໍລະນີທີ່ວ່າເຮົາຢາກບອກວ່າສິ່ງນັ້ນຖືກເຮັດມາແລ້ວ ຫຼືວ່າໄດ້ເຮັດມາແລ້ວເນາະ. ຄັນຊັ້ນ ໃນເມື່ອທີ່ເຮົາເວົ້າເຖິງເຫດການທີ່ເກີດຂຶ້ນໃນອະດີດເນາະ, ໃນອະດີດ ບັນດາຄຳກິລິຍາໃນພາສາອັງກິດຕ້ອງໄດ້ຖືກຕື່ມ ed ເນາະ. ຖ້າຫາກວ່າຄຳກິລິຍາເຫຼົ່ານັ້ນເປັນຄຳກິລິຍາທີ່ປົກກະຕິເນາະ, ຕ້ອງໄດ້ຕື່ມ ed ໃຫ້ມັນ. ສ່ວນຄຳກິລິຍາທີ່ບໍ່ປົກກະຕິ ມັນກໍປ່ຽນຮູບໄປຕາມຮູບແບບຂອງມັນ. ຕົວຢ່າງວ່າ go ຈະກາຍເປັນ went ເນາະ, do ຈະກາຍເປັນ did ເນາະ. ແຕ່ວ່າມື້ນີ້ຂ້າພະເຈົ້າຂໍນຳສະເໜີຄຳກິລິຍາຕ່າງໆທີ່ມັນປົກກະຕິ ແລ້ວເວລາມັນເປັນອະດີດແລ້ວພຽງແຕ່ຕື່ມ ed ເຂົ້າໄປເນາະ. ເມື່ອຕື່ມ ed ເຂົ້າໄປແລ້ວ ມັນກໍມີຢູ່ສາມສຽງເຊັ່ນດຽວກັນເນາະ ຄືສຽງ t ສຽງ d ແລະກໍສຽງ ed. ຢ່າໄປຫຼົງກັບການອອກສຽງເວລາຄຳກິລິຍາຕື່ມ s ຫຼື es ເດີ. ອັນນັ້ນມີຢູ່ສາມສຽງຄືກັນເນາະ, ແຕ່ວ່າມັນກໍແຕກຕ່າງ. ອັນນັ້ນສຽງ s ແລະກໍສຽງ z ແລະກໍສຽງ iz. ແຕ່ວ່າອັນນີ້ແມ່ນສຽງ t d ແລະກໍ ed ເນາະ. ເຮົາຈະສັງເກດແນວໃດ ແລະ ຈະຮູ້ໄດ້ແນວໃດວ່າ ເວລາເຫັນຄຳນີ້ປຶບ ຮູ້ວ່າສຽງທີສາມ, ເວລາເຫັນຄຳນີ້ປຶບ ຮູ້ວ່າສຽງທີສອງ ແລະກໍເຫັນຄຳນີ້ ຮູ້ວ່າສຽງທີໜຶ່ງ? ເຮົາຈະຈື່ແນວໃດ? ມັນກໍມີວິທີຈື່ຂອງມັນເນາະ. ເຊິ່ງວ່າທຳອິດນີ້ ຂ້າພະເຈົ້າຂໍໃຫ້ທ່ານຈື່ສຽງທີສາມນີ້ກ່ອນ ເພາະວ່າມັນຈື່ງ່າຍເນາະ. ຖ້າຫາກວ່າຄຳກິລິຍາໃດທີ່ລົງທ້າຍດ້ວຍຕົວ d ແລະກໍຕົວ t ແມ່ນໃຫ້ອອກສຽງທີສາມເລີຍ. ຕົວຢ່າງຄຳວ່າ need ຕ້ອງການ, ເວລາຕື່ມ ed ເຂົ້າໄປ ພຽງແຕ່ອ່ານວ່າ needed. ໂອເຄ, ຄຳວ່າ start ເວລາຕື່ມ ed ເຂົ້າໄປ ຈະໄດ້ຄຳວ່າ started ເນາະ. invite ຈະໄດ້ຄຳວ່າ invited. want ຈະໄດ້ຄຳວ່າ wanted. ໂອເຄ, ຈື່ງ່າຍໆ ລົງທ້າຍດ້ວຍຕົວ d ແລະຕົວ t ອອກສຽງທີສາມ. ສ່ວນວ່າສຽງທີສອງນີ້ແມ່ນຈະລົງທ້າຍດ້ວຍຫຼາຍຕົວພະຍັນຊະນະຄືກັນນະ, ຫຼາຍຕົວພະຍັນຊະນະ. ແຕ່ວ່າແນະນຳສຽງທີໜຶ່ງກ່ອນເນາະ, ສຽງທີໜຶ່ງກ່ອນ ແລ້ວຈຶ່ງໄປສຽງທີສອງ ເພາະວ່າສຽງທີສາມເວົ້າໄປແລ້ວເນາະ. ສຽງທີໜຶ່ງນີ້ແມ່ນລົງທ້າຍດ້ວຍຕົວ k ຕົວ p ລົງທ້າຍດ້ວຍສຽງ k ສຽງ p ສຽງ ch ສຽງ sh ແລ້ວກໍສຽງ s ເນາະ ເທົ່ານັ້ນ. ບັນດາສຽງເຫຼົ່ານີ້ເມື່ອຖືກຕື່ມ ed ເຂົ້າໄປຈະອອກສຽງ t ເນາະ, ສ່ວນເຫຼືອຈາກນັ້ນກໍແມ່ນອອກສຽງທີສອງ. ສຽງທີສອງ, ສຽງທີສອງນີ້ຈະມີ n ຈະມີ y ຈະມີ ອັນນີ້ບໍ່ແມ່ນສຽງ s ໃດ໋, ອັນນີ້ແມ່ນສຽງ z. ເມື່ອໃດກໍຕາມທີ່ມີ s ແຕ່ວ່າຢູ່ທາງໜ້າ ແລະ ທາງຫຼັງ s ມີຕົວສະຫຼະຢູ່, ຕົວ s ນັ້ນຈະອອກສຽງ z ຈະອອກສຽງຕົວ z ຫຼື ຕົວ z. ໂອເຄ, ຄັນຊັ້ນ ຈື່ເນາະ k p ch sh ແລ້ວກໍຕົວ s ເນາະ ຈະອອກສຽງ t. ເຮົາອ່ານນຳກັນເລີຍເນາະ ຄຳວ່າ walk ເມື່ອຕື່ມ ed ເຂົ້າໄປຈະໄດ້ຄຳວ່າ walked, walked. ແລະ stop ຈະໄດ້ຄຳວ່າ stopped ເນາະ. watch ຈະໄດ້ຄຳວ່າ watched, wash ຈະໄດ້ຄຳວ່າ washed. ອ່ານ pass, passed. ໂອເຄ, look, looked ຫຼື ຄຳວ່າ cross ຍ່າງ ຂ້າມນະ cross ຈະໄດ້ຄຳວ່າ crossed ໂອເຄ. ເນື່ອງຈາກວ່າເຮົາຮຽນການອອກສຽງ ເຮົາຈຳເປັນຕ້ອງໄດ້ອອກທຸກຕົວ, ແຕ່ວ່າເວລາເວົ້າຕົວຈິງ ບໍ່ປານນີ້ກໍໄດ້ເນາະ. ຢ່າງເຊັ່ນວ່າ ຂ້າພະເຈົ້າເຄີຍໄດ້ຍິນ ເວລາຂ້າພະເຈົ້າເບິ່ງໜັງທີ່ວ່າເຂົາເຈົ້າໃຊ້ສຽງພາສາອັງກິດ ຫຼືວ່າອາເມລິກາ ແລ້ວແຕ່ເນາະ ຄຳວ່າ stopped ຂ້າພະເຈົ້າເຄີຍໄດ້ຍິນເຂົາເຈົ້າວ່າ stop it ເນາະ stop it ຊຶ່ງວ່າມັນໄປອອກສຽງທີສາມເນາະ. ແຕ່ວ່າມັນຜິດບໍ່? ມັນກໍບໍ່ຜິດ, ແຕ່ວ່າຢ່າງໜ້ອຍໃຫ້ເຮົາຮູ້ວ່າ ຖ້າຫາກວ່າຄຳວ່າ stop ເມື່ອຖືກຕື່ມ ed ແລ້ວ ມັນຈະຢູ່ສຽງທີໜຶ່ງເນາະ. ແລ້ວ ແຕ່ວ່າຕົວຢ່າງຄຳວ່າ cleaned ທຳຄວາມສະອາດນະ cleaned ຈະໄປອ່ານວ່າ cleaned ໄດ້ບໍ່? ບໍ່, ພຽງແຕ່ cleaned ເທົ່ານັ້ນເນາະ. ຫຼືວ່າຄຳວ່າ looked ຈະອ່ານວ່າ looked ໄດ້ບໍ່? ໄດ້ looked ພຽງແຕ່ອອກສຽງຕົວສຸດທ້າຍກໍໂອເຄເນາະ. Play ຕື່ມ ed ເຂົ້າໄປຈະອອກ played played ຕົວຢ່າງວ່າ We played football yesterday. ມື້ວານນີ້ພວກເຮົາໄດ້ຫຼິ້ນກິລາເຕະບານເນາະ. ຫຼືວ່າ I cleaned my house last week. ອາທິດແລ້ວນີ້ຂ້ອຍທຳຄວາມສະອາດເຮືອນຂອງຂ້ອຍເນາະ. ຫຼືວ່າ surprised surprised ຕື່ນຕົກໃຈເນາະ ຫຼືວ່າ explained explained ອະທິບາຍ ແຕ່ວ່າໝາຍເຖິງໃນອະດີດເນາະ. ຕົວຢ່າງວ່າ I explained for you very clearly. ຂ້ອຍໄດ້ອະທິບາຍຢ່າງລະອຽດແລ້ວໃຫ້ເຈົ້າເນາະ. ເອົາ ຄັນຊັ້ນຢ່າລືມວ່າບັນດາຄຳກິລິຍາເຫຼົ່ານີ້ ຖ້າຢູ່ໃນຮູບແບບຂອງອະດີດຕື່ມ ed ມັນມີຢູ່ສາມສຽງເຫຼົ່ານີ້ເນາະ. ຖ້າຫາກວ່າທ່ານກັງວົນ ຫຼືວ່າອອກສຽງບໍ່ຖືກ ກໍພະຍາຍາມເບິ່ງແລ້ວເບິ່ງອີກເນາະ. ແລະກໍຂໍຂອບໃຈທີ່ໃຫ້ການຕິດຕາມ. ຢ່າລືມຕິດຕາມໃນຄລິບວິດີໂອຕໍ່ໄປວ່າຂ້າພະເຈົ້າຈະສອນຫຍັງເນາະ. Goodbye.